ຄຳລ້ຽງ ອຸດສະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ລາຍງານ ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການກະກຽມກ້ອນກຳລັງເດີນຂະບວນສ່ວນສະໜາມທຸກພາກສ່ວນໄດ້ກະກຽມສຳເລັດ. ຕໍ່ໄປນີ້ຂໍອະນຸຍາດເລີ່ມຕົ້ນ. ໄດ້ປະຕິບັດ. ຮັບ. ພວກເຮົາໄດ້ຕິດຕັ້ງການຝຶກຫັດ ພ້ອມກັບພັດທະນາມືຖືແບບເກົ່າແບບໃໝ່ ແລະ ລຸກເລັ່ງເປັນມືສາຍຊາດຂອງພວກເຮົາໃຫ້ປະລາໄຊຢ່າງຫ້າວໜ້າ ກ້າວສູ່ລະບອບໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບເຮົາໄດ້ຮັບການເພີ່ມທະວີປັບປຸງໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ ມີແບບແຜນທັນສະໄໝສົມກຽດ. ຮັກສາຄຸ້ມຄອງລ້ຽງດູທັບໃນຍາມສົງຄາມ ກໍຄືຍາມສັນຕິພາບ ເປັນຜູ້ສຶກສາອົບຮົມການມີແນວຄິດ ນຳເຂົ້າໂຮມຫັດແອບ ຄຸ້ມຄອງປົກປັກຮັກສາອາວຸດຍຸດໂທປະກອນ ພາຫະນະເຕັກນິກ ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ ແລະ ຕິດຕາມມາດ້ວຍກ້ອນແມ່ຍິງ 369 ແມ່ນກ້ອນສັນຍະລັກແຫ່ງລູກເສືອກອງກຳລັງໄຟເພດຍິງກອງບິນ ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງວິລະຊົນ. ໃນຍາມສົງຄາມ ແມ່ຍິງລາວຍາມໃດກໍໄດ້ກ້ຽງບ່າກ້ຽງໄຫຼ່ກັບເພດຊາຍ ປະກອບສ່ວນເປັນທະຫານລາດກອງຫຼອນ ລຳລຽງຂົນສົ່ງເຊິ່ງທະຫານອາວຸດ ລູກກະສຸນອອກສູ່ແຖວໜ້າ. ກອງກຳລັງໄຟເພດຍິງໄດ້ສ້າງວີລະກຳປະດັບເລີດ. ກຳລັງທ້ອງຖິ່ນໃນທົ່ວກອງທັບ ແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ ດ້ວຍຍຸດທະວິທີສູ້ຮົບແບບເກົ່າ ແລະ ສູ້ຮົບເອກະລາດ ໃນສົງຄາມຕໍ່ສູ້ປົດປ່ອຍຊາດ. ເຫຼົ່າຮົບທະຫານລາບເປັນກຳລັງຕົ້ນຕໍປະສານເຫຼົ່າຮົບອື່ນ. ກຳລັງທະຫານຕີພິເສດ. ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບຫຼໍ່ຕີ ບັ່ນທອນກຳລັງຂອງສັດຕູ ສ້າງເງື່ອນໄຂໃຫ້ເຫຼົ່າຮົບອື່ນໆບຸກຕີດັບສູນສັດຕູຢ່າງພິນາດຫານ. ເຫຼົ່າຮົບສື່ຂ່າວ. ເຫຼົ່າຮົບສື່ຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1954 ທີ່ແຂວງຫົວພັນ ເຊິ່ງແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກ້ອນກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນແຫ່ງຊາດ ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ. ແລະ ນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອ ອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ ດຸໝັ່ນຂະຫຍັນອົດທົນ ສະແດງອອກດ້ວຍເງົາເຄື່ອງຈັກຢູ່ຂອງເຈົ້າໂດຍນ້ອງສາວສຸດຂອງພະແນກທີ 3. ການລຸກຮານຂອງຈັກກະພັດໄດ້ລຸກແລ້ງຕີນມືຂອງພວກມັນ ເດັ່ນກວ່າໝູ່ແມ່ນບັນດາ. ກ້ອນເຫຼົ່າຮົບດີໃຈໜ້າດິນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ໄລຍະແຫ່ງການຕໍ່ສູ້ກູ້ຊາດ ໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດມີໜ້າທີ່ທຳລາຍສິ່ງກີດຂວາງ ເປີດທາງໄຂໃຫ້ທະຫານຮາບບຸກໂຈມຕີຝ່າຍຕົງກັນຂ້າມ. ປັດຈຸບັນເຫຼົ່າຮົບເສນາຮັກໄດ້ມີຖັນແຖວແພດໝໍທີ່ມີລະດັບວິຊາການ ມີຄວາມຮູ້ເຕັກນິກທີ່ທັນສະໄໝເຂົ້າໃນການປິ່ນປົວ. ຊາດ ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ ເຄື່ອນໄຫວເຮັດງານ. ງານອົງການ ໂຮງຈັກໂຮງງານ ແລະ ກິດຈະການຕ່າງໆ ທີ່ມີຄວາມຈຳເປັນ ໃນການຊີ້ນຳໂດຍກົງຂອງຄະນະພັກ ຄະນະອົງການຂັ້ນຕົ້ນ. ນາເຜົ່າຈາກທ້ອງຖິ່ນຕ່າງໆ ໃນທົ່ວປະເທດເຂົ້າມາກໍ່ສ້າງ. ໃນອະນາຄົດ ນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ.